ເອົາ ມາເບິ່ງສູດນ້ອງເຮັດກິນປາຂະຍອງກ່ອນທຸກຄົນ ເພາະວ່າມີແຕ່ບ່າວບຸນຕາອັບເດດໃຫ້ FC ໄດ້ຮັບຊົມ ມີແຕ່ເຂົາເຈົ້າສອນການເຮັດກິນ ກໍບໍ່ໄດ້ຖ່າຍໃຫ້ FC ປາຂະຍອງໄມ້ແບບນີ້ບໍ່? ໂອ້ ຂະຍອງໄມ້ ເອົາ ໃສ່ໂລດ ມາເບິ່ງນຳກັນເດີທຸກຄົນ. ຕອນນີ້ສາວສຸກກະຊິທອດປາຂະຍອງ ອັນນີ້ກະສາວສຸກກະຊິເຮັດກິນປາຂະຍອງທຸກຄົນ. ສູດປາຂະຍອງເນາະ ເຮັດກິນຕ້ອງແບບນີ້ເນາະ. ແມ່ນ. ໂອ້ ຄືຂີ້ອີ່ຫຼີທຸກຄົນເອີຍ. ເອົາ ເຈົ້າໃສ່ຫຍັງແດ່ເວລາເຈົ້າເຮັດກິນ? ໃສ່ໝາກເຜັດ ໃສ່ໝາກເຜັດ. ຢູ່ເຮືອນເພິ່ນມີປາຂະຍອງເດ້ ເພາະວ່ານ້ອງສາວສຸກເພິ່ນໄປສອນປາຂະຍອງຂະຫຍັນຫຼາຍ ມີຫຼາຍຕຸກເລີຍ. ຫາໄດ້ກິນແຫຼະ ກັບໝາກຂາມກະ ໃສ່ໝາກຂາມກະແຊບ ໃສ່ໝາກຂາມກະແຊບ. ເວລາເຮົາຂົ້ວຕ້ອງໃສ່ໝາກຂາມເນາະ. ແມ່ນ. ໃສ່ສົ້ມໆນິດໜຶ່ງ. ເອົາ ທຸກຄົນ ນີ້ລະສູດສາວສຸກ ຊິເຮັດກິນປາຂະຍອງໃຫ້ FC ໄດ້ຮັບຊົມ. FC ຫຼາຍໆຄົນກໍບໍ່ໄດ້ເຫັນເລີຍ ສູດແບບສາວລາວເຮັດກິນປາຂະຍອງ. ຈາກນັ້ນກໍໃສ່ຜັກ ໃສ່ຜັກເລີຍ. ໃນເມືອງນອງມີປາຂະຍອງນະທຸກຄົນ ຖ້າຜູ້ໃດຢາກກິນປາຂະຍອງຕ້ອງມາເມືອງນອງເດ້. ບາງຄົນເອີ້ນວ່າໄຂ່ປາ ບໍ່ແມ່ນໄຂ່ປາພີ່ນ້ອງ ອັນນີ້ມັນເປັນສິ່ງທີ່ມີຊີວິດເດ້ ມັນໄປຢູ່ໃນນ້ຳ ມັນເປັນກຸ່ມເປັນກຸ່ມ ໄປເປັນແຖວທຸກຄົນເອີຍ. ເວລາເຮົາສອນ ເຮົາເວົ້າຊື່ປາຂະຍອງ ມັນກໍໜີໝົດ. ເຮົາຕ້ອງບໍ່ເວົ້າ ບໍ່ປາກ ບໍ່ເວົ້າພີ່ນ້ອງ ເວົ້າສຽງດັງກໍບໍ່ໄດ້ອີກ. ຖ້າເວົ້າສຽງດັງກໍມີເນາະ ຄົນແບບໂບລານເຂົາວ່າ ຄັນເວົ້າສຽງດັງເວລາສອນປາຂະຍອງນີ້ໄປເລີຍ ໄປຕາມນ້ຳເລີຍ ເສຍເລີຍ. ແມ່ນ. ໂອ້ ທຸກຄົນ ຄັນຜູ້ໃດບໍ່ເຄີຍກິນນີ້ ໜ້າຊິກິນບໍ່ໄດ້ເດ້ ແຕ່ເຮົາເຄີຍກິນນັ້ນແຊບ ເຮັດລາບກໍແຊບທຸກຄົນ. ເອົາ ທັກສະບາຍດີທຸກຄົນ ສະບາຍດີທຸກຄົນທີ່ເຂົ້າມາຕິດຕາມຮັບຊົມມື້ນີ້. ມື້ນີ້ບ່າວບຸນຕາກະມາຢ້ຽມມາຢາມສາວສຸກຄືເກົ່າທຸກຄົນເດີ. ໄປຕາມຕິດວິຖີຊີວິດນ້ອງ ເພາະວ່າມີ FC ໃຫ້ບ່າວບຸນຕາອັບເດດວິຖີຊີວິດນ້ອງ ບັນຍາກາດຍາມຕອນເຊົ້າໆທຸກຄົນ. ມື້ນີ້ນ້ອງກະຊິເຮັດຫຍັງແດ່ພີ່ນ້ອງ ຈັ່ງໃດກະໄປຕິດຕາມຮັບຊົມນຳກັນເດີທຸກຄົນ ໄປ. ເອົາ ອັນນີ້ຈະເປັນບ້ານຂອງນ້ອງທຸກຄົນເດີ. ໄປຮອບນີ້ກໍຍັງຄືເກົ່າ ເບິ່ງທຸກຄົນ ເຫັນບໍ່ ຄັນຝົນຕົກໜ້າຊິຮົ່ວໝົດເລີຍທຸກຄົນ ເພາະວ່າຊ່ວງນີ້ໃກ້ຊິຮອດໜ້າແລ້ງຫຼາຍພີ່ນ້ອງ. ບັນຍາກາດຍາມຕອນເຊົ້າໃນເຂດຊົນນະບົດໝູ່ບ້ານໂພນສີທຸກຄົນ. ເຮືອນຊານບ້ານຊ່ອງເຂົາເຈົ້າກໍຈະເປັນເຮືອນນ້ອຍໆເດ້. ອັນນີ້ຈະເປັນເຮືອນບ້ານ ບ້ານຂອງສາວສຸກ. ດຽວບ່າວບຸນຕາກໍຊິເຂົ້າຢ້ຽມຢາມນ້ອງກ່ອນ. ນີ້ ສະບາຍດີສາວສຸກ. ໂດຍ ສະບາຍດີ. ເຈົ້າເຮັດຫຍັງ? ໜ້າເຈົ້າຄືແດງແທ້. ຮະ? ແດດ. ແດດ. ອໍ ເອົາ ເຈົ້າເຮັດຫຍັງ ເຈົ້າດັງໄຟນີ້? ຊິໜຶ້ງເຂົ້າບໍ່? ບໍ່ແມ່ນ. ຊິເຮັດຫຍັງ? ໂອ້ ຊີ້ນຂອງແທ້. ເອົາ ເພິ່ນກະກຳລັງຊິຈີ່ ຊິເຜົາໜັງເຂັມກ່ອນພີ່ນ້ອງເອີຍ. ບໍ່ມີອາຫານກິນເນາະ. ແມ່ນ. ອໍ ຊື້ມາເທົ່າໃດໃນໝູ່ບ້ານຂອງນ້ອງເຂົາເຈົ້າຂາຍນີ້? 10 ພັນ. 10 ພັນກີບ. ໂອ້ ໄດ້ເງິນຫຼາຍເນາະເຈົ້າເນາະ. ໄດ້ເງິນມາແຕ່ໃສຊື້ມາ? ໄປເຮັດງານ. ອໍ ໄປຮັບຈ້າງຫຍັງແຕ່ລະມື້? ໄປສອນງາປາຂະຍອງ. ໂອ້ ໄປສອນປາຂະຍອງ ກໍເລີຍຂາຍປາຂະຍອງ ກໍຄືຊື້ຊີ້ນໜັງ. ຊື້ໜັງອີກ. ອໍ ຊື້ໜັງເຂັມອີກເນາະ. ແມ່ນ. ເອົາ ເພິ່ນມາກິນເຂົ້າກິນນ້ຳ. ພຸ້ນຄືອ້າຍເພິ່ນ ອີ່ພໍ່ອີ່ແມ່ເພິ່ນທຸກຄົນ. ເຊິ່ງຂອງນ້ອງປະມານຊ່ຳນີ້. ແຕ່ນ້ອງນີ້ ສາວສຸກ ມີ FC ຄົນໜຶ່ງ ຢາກເບິ່ງວິທີເຮັດກິນປາຂະຍອງ ເພິ່ນວ່າ. ເຈົ້າກິນໄດ້ຢູ່ບໍ່? ກິນໄດ້. ອໍ ເອົາ ທຸກຄົນ ອັນນີ້ຄືປາຂະຍອງນີ້ເນາະ. ແມ່ນ. ແມ່ນບໍ່ ປາຂະຍອງນີ້ບໍ່ ສາວສຸກ? ປາຂະຍອງ. ອໍ ປາຂະຍອງເຂົາເຈົ້າດອງໄວ້ຈຸດນີ້ທຸກຄົນ ເຫັນບໍ່? ເວລາເຮົາເຮັດກິນ ເຮົາຕ້ອງຂົ້ວເນາະ. ອັນນີ້ເຮັດປາແດກເນາະ ເຮັດປາແດກບໍ່? ໂອ້ ເຮັດປາແດກ. ຄັນເຮົາໄດ້ຊ້ອນໃໝ່ໆ ກໍຊິເຮັດລາບເລີຍ. ເອົາ ມາເບິ່ງ ນ້ອງກໍໄດ້ອາຫານແຊບໆທຸກຄົນ. ອາຫານອັນນີ້ເຄັ່ງທີ່ສຸດເລີຍ. ຫຍັງນະ ສາວສຸກ ປາຂະຍອງບໍ່? ຮະ? ປາຂະຍອງ. ໂອ້ ຊິຂາຍເນາະ. ຊື້ເອົາບໍ່? ຊື້ເອົາ. ຕຸກໜຶ່ງເທົ່າໃດເຂົາເຈົ້າຂາຍ? 10 ພັນ. 10 ພັນ. 20 ພັນ. 20 ພັນກີບ. ໂອ້ ແຕ່ລະມື້ເຈົ້າໄປສອນນີ້ ເຈົ້າໄດ້ຫຼາຍເທົ່າໃດ? ຮະ? ໄດ້ຈັກແສນ? ປະມານແສນໜຶ່ງ. ແສນໜຶ່ງ. ໂອ້ ຄັນແສນໜຶ່ງສະແດງວ່າບໍ່ໄດ້ໄປເຮັດງານດອກ ມີແຕ່ລໍຖ້າສອນປາຂະຍອງກາງຄືນ. ອາກາດມັນເຢັນເດ້ ຖ້າໄປເຮັດງານກາງເວັນມັນຮ້ອນ. ບໍ່ແມ່ນເຈົ້າຕົວະບໍ່ ສາວສຸກ ໄດ້ມື້ລະແສນນະ. ສະແດງວ່າເດືອນໜຶ່ງກໍໄດ້ແລ້ວເດ້ 3 ລ້ານ. ເອົາ ເອົາ ບາງມື້ມັນກໍໄດ້ເນາະ. ແມ່ນ ບາງມື້ບໍ່ມາກໍຊິບໍ່ໄດ້ທຸກຄົນ. ນີ້ນ້ອງກໍມີອາຫານແຊບໆແລ້ວທຸກຄົນ. ຫຼັງຈາກນັ້ນກໍມີ FC ຢາກເບິ່ງເຂົາເຈົ້າເຮັດກິນປາຂະຍອງ ມື້ນີ້ສາວສຸກກໍຈັດໃຫ້ຕາມຄຳຂໍ FC ຈາກຝັ່ງໄທ. ບາງຄົນບໍ່ເຂົ້າໃຈວ່າປາຂະຍອງມັນຄືອີ່ຫຍັງ. ປາຂະຍອງມັນຈະເປັນຄືດິນຊາຍ ຫຼືວ່າແຮ່ຊາຍທຸກຄົນ. ນ້ອຍທີ່ສຸດເລີຍປາທີ່ຢູ່ໃນນ້ຳ ສິ່ງທີ່ມີຊີວິດ ປີໜຶ່ງໄດ້ກິນເທື່ອໜຶ່ງ. ເພາະວ່າປາຂະຍອງອອກໃນເມືອງນອງເຮົາກະລະດູເດືອນ 2 ຫາເດືອນ 3 ເດືອນ 4 ທຸກຄົນເອີຍ. ຫຼັງຈາກນັ້ນກໍບໍ່ມີແລ້ວເດີທຸກຄົນ. ມັນຊິສຸກຢູ່ບໍ່ ນາງເຂັມເຈົ້ານີ້? ອ້າວ ຕອນນີ້ເອື້ອຍຂອງເພິ່ນກໍຊິໄປກຽມເດ້ ຊິໄປຊ່ອນປາຂະຍອງເດ້ທຸກຄົນ. ເຫັນບໍ່? ສະດຸ້ງຄືສະດຸ້ງນ້ອຍໆ ທຸກຄົນ ເຂົາເຈົ້າໄປຊ່ອນປາຂະຍອງ ເຫັນບໍ່? ອັນນີ້ເປັນບ້ານຂອງນ້ອງເລີຍທຸກຄົນ. ເຈົ້າຝັນຫຍັງຄືນນີ້ ສາວສຸກ? ເລກອອກເດ້ມື້ນີ້ເດ້. ຝັນຊື້ເສື້ອ. ຊື້ເສື້ອ? ເສື້ອຢູ່ປ່າພຸ້ນບໍ່? ບໍ່ແມ່ນ ເສື້ອນຸ່ງ. ເສື້ອນຸ່ງ. ເອີ ເຈົ້າຊື້ປະມານເທົ່າໃດ? ປະມານ 150,000. 150,000 ຊື້ໂລດເດີ ເລກນາງນຳກັບເລກເສື້ອ. ມື້ນີ້ເລກລາວອອກເດ້. ປ້າ ພີ່ນ້ອງ ຄວັນໄຟຕວດໆເລີຍ. ກໍບໍ່ແມ່ນທຳມະດາເດ້ ລົມທີ່ເປົ່າໄຟນີ້ແຮງອີ່ຫຼີ. ແຮງຍ້ອນເຈົ້າກິນປາຂະຍອງເນາະ. ລະວັງເດ້ ຜົມເຈົ້າໄໝ້ແລ້ວເດ້ ເຄິ່ງໜຶ່ງນະ. ໂອ້ຍ ຢູ່ລະກັດມັນເຈົ້າ. ເປັນຈັ່ງໃດ ແລ້ວແລ້ວບໍ່? ສຸກເລີຍບໍ່? ສຸກແລ້ວ. ອໍ ສຸກແລ້ວເນາະ. ເອົາ ຜູ້ໃດຢາກກິນຂອງແຂງໆ ມາຫາບ້ານສາວສຸກໄດ້ທຸກຄົນເດ້. ປາຂະຍອງເພິ່ນວ່າກິນແລ້ວມັນເບື່ອ ກິນຕະຫຼອດ. ດຽວຈັກໜ້ອຍນ້ອງກະຊິຈັດໃຫ້ຕາມຄຳຂໍ FC ຢາກເບິ່ງວິທີເຮັດກິນປາຂະຍອງຕາມເຂດຊົນນະບົດເດີທຸກຄົນ. ຢູ່ຝັ່ງໄທເວົ້າວ່າ ຖ້າເຮົາກິນລາບປາຂະຍອງນີ້ບໍ່ໄດ້ ເຂົາວ່າພະຍາດຫຼາຍເດ້ ພະຍາດຕັບ ແມ່ນບໍ່ສາວສຸກ? ບໍ່ຮູ້ເດ້. ຊາວບ້ານເຂົາເຈົ້າເຄີຍກິນເນາະ? ເຄີຍກິນ. ບໍ່ໄດ້ເປັນຫຍັງ? ອໍ ຕັ້ງແຕ່ເຮົາເກີດມາກະ ເຂົາເຈົ້າເຮັດລາບກໍໄດ້ເນາະ? ອໍ ເຄີຍກິນແບບແຕ່ໂບລານເລີຍທຸກຄົນ. ເອົາ ນ້ອງກໍຊິເຜົາໜັງງົວກ່ອນ. ເອົາ ທຸກຄົນ ຫຼັງຈາກນ້ອງສຸກຈີ່ນາງສຸກແລ້ວ ຕອນນີ້ນ້ອງສຸກກະຊິຈັດໃຫ້ຕາມຄຳຂໍ FC ຢາກເບິ່ງເຂົາເຈົ້າເຮັດກິນປາຂະຍອງເດີທຸກຄົນ. ເຂົາເຈົ້າເຮັດກິນແບບໃດພີ່ນ້ອງ? ອັນນີ້ນ້ອງສາວເພິ່ນກະຊິຈັດໃຫ້ FC ໄດ້ຮັບຊົມນຳກັນເດີທຸກຄົນ. ບໍ່ໄດ້ຕົກສານບໍ່ສາວສຸກ? ຈະເອົາ ມັນອີ່ຫຍັງຈະປູກນີ້ ມັນຍາກອີ່ຫຼີບ່ອນປູກນີ້ນະ. ເຈົ້າຄືບໍ່ປູກຢູ່ໃນສວນເຈົ້າ? ຮະ? ຢູ່ສວນກໍປູກບໍ່? ອໍ ການຮ້ອນເນາະມື້ນີ້ເນາະ. ເອົາ ຕອນນີ້ນ້ອງກໍຊິເຮັດກິນປາຂະຍອງໃຫ້ທຸກຄົນ. ເຮັດກິນແບບໃດ? ເຮັດລາບບໍ່? ບໍ່. ແນວໃດ? ແກງ. ແກງ. ແກງຫຼືວ່າຊິຂົ້ວ? ຂົ້ວ. ຂົ້ວເອົາ. ຂົ້ວເອົາ. ໂອ້ ຂ້ອຍລະຄິດວ່າຊິແກງ ຄັນໃສ່ກັບເຫັດນະຊິແຊບເນາະ ຄັນແກງເນາະ. ເອົາ ມາເບິ່ງສູດນ້ອງເຮັດກິນປາຂະຍອງກ່ອນທຸກຄົນ ເພາະວ່າມີແຕ່ບ່າວຕາອັບເດດໃຫ້ FC ໄດ້ຮັບຊົມ ມີແຕ່ເຂົາເຈົ້າສອນການເຮັດກິນ ກໍບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງ. ປາຂະຍອງໄມ້ແບບນີ້ບໍ່? ໂອ້ ຂະຍອງໄມ້. ເອົາ ໃສ່ໂລດ ມາເບິ່ງນຳກັນເດີທຸກຄົນ. ເອົາ ທຸກຄົນ ຕອນນີ້ສາວສຸກກະຊິຖອກປາຂະຍອງ ອັນນີ້ກະສາວສຸກກະຊິເຮັດກິນປາຂະຍອງທຸກຄົນ. ສູດປາຂະຍອງເນາະ ເຮັດກິນຕ້ອງແບບນີ້ເນາະ. ແມ່ນ. ໂອ້ ຄືຂີ້ອີ່ຫຼີທຸກຄົນເອີຍ. ປາ ຈະບໍ່ເຫັນຮອດເມັດ ເປັນເມັດນ້ອຍໆເລີຍ. ອໍ ເຮັດກິນເທື່ອລະໜ້ອຍ ເທື່ອລະໜ້ອຍ. ແມ່ນ. ຖ້າໃຫ້ກິນຫຼາຍກໍຄືເຮົາກິນບໍ່ເບິດ ຢ້ານມັນບູດ ຢ້ານມັນເນົ່າເນາະ. ອໍ ເອົາ ເຈົ້າໃສ່ຫຍັງແດ່ເວລາເຈົ້າເຮັດກິນ? ໃສ່ໝາກເຜັດ. ໃສ່ໝາກເຜັດ. ໂອ້ ສູດຂົ້ວປາຂະຍອງເດີທຸກຄົນ ເຮັດແຈ່ວໄປເລີຍເນາະ ໄດ້ເນາະ. ເອົາ ຕອນນີ້ນ້ອງສາວເພິ່ນກໍຊິຈັດການກ່ອນທຸກຄົນເດີ. ຢູ່ເຮືອນເພິ່ນມີປາຂະຍອງເດ້ ເພາະວ່ານ້ອງສາວສຸກເພິ່ນໄປສອນປາຂະຍອງຂະຫຍັນຫຼາຍ ມີຫຼາຍຕຸກເລີຍ. ຖ້າໄດ້ກິນນະ ກັບມະຂາມກະ ໃສ່ມະຂາມກະແຊບ. ໃສ່ມະຂາມກະແຊບ. ອໍ ເວລາເຮົາຂົ້ວຕ້ອງໃສ່ມະຂາມເນາະ. ແມ່ນ. ໃສ່ສົ້ມໆນິດໜຶ່ງ. ເອົາ ທຸກຄົນ ນີ້ລະສູດສາວສຸກ ຊິເຮັດກິນປາຂະຍອງໃຫ້ FC ໄດ້ຮັບຊົມ. FC ຫຼາຍໆຄົນກໍບໍ່ໄດ້ເຫັນເລີຍ ສູດແບບສາວລາວເຮັດກິນປາຂະຍອງ. ຈາກນັ້ນກໍໃສ່ຜັກ. ໃສ່ຜັກເລີຍ. ອໍ ບໍ່ໄດ້ທອດບໍ່? ເຮົາທອດບໍ່ໄດ້ບໍ່? ໂອ້ ຖ້າທອດມັນເປື່ອຍໝົດເລີຍເນາະ. ໃສ່ຫຼາຍແຊບຫຼາຍ. ເອົາ ທຸກຄົນເອີຍ ເບິ່ງນຳກັນເລີຍພີ່ນ້ອງ. ໃນເມືອງນອງມີປາຂະຍອງນະທຸກຄົນ ຖ້າຜູ້ໃດຢາກກິນປາຂະຍອງຕ້ອງມາເມືອງນອງເດ້. ບາງຄົນເອີ້ນວ່າໄຂ່ປາ ບໍ່ແມ່ນໄຂ່ປາພີ່ນ້ອງ. ອັນນີ້ມັນເປັນສິ່ງທີ່ມີຊີວິດເດ້ ມັນໄປຢູ່ໃນນ້ຳ ມັນເປັນກຸ່ມເປັນກຸ່ມ ໄປເປັນແຖວທຸກຄົນເອີຍ. ເວລາເຮົາສອນ ເຮົາເວົ້າຊື່ປາຂະຍອງ ມັນກໍໜີໝົດ. ເຮົາຕ້ອງບໍ່ເວົ້າ ບໍ່ປາກ ບໍ່ເວົ້າພີ່ນ້ອງ ເວົ້າສຽງດັງກໍບໍ່ໄດ້ອີກ. ຖ້າເວົ້າສຽງດັງກໍມີເນາະ ຄົນແບບໂບຮານເຂົາວ່າ ຄັນເວົ້າສຽງດັງເວລາສອນປາຂະຍອງນີ້ໄປເລີຍ ໄປຕາມນ້ຳເລີຍ ເສຍເລີຍ. ແມ່ນ. ໂອ້ ເອົາ ນ້ອງເຂົາຫຼົ່ນໃສ່ແຕ່ແບບນີ້ທຸກຄົນ. ຄັນຜູ້ໃດບໍ່ເຄີຍກິນນີ້ ໜ້າຊິກິນບໍ່ໄດ້ເດ້. ແຕ່ເຮົາເຄີຍກິນນັ້ນແຊບ ເຮັດລາບກໍແຊບທຸກຄົນ. ໜ້າຕາເປັນແບບນີ້ພີ່ນ້ອງ. ຂົ້ວໄປເລີຍ. ນີ້ລະທຸກຄົນເອີຍ ບ້ານເຮົາກໍສ່ຳບ້ານເຮົາ ຢູ່ບ້ານນອກບ້ານນາ ໄດ້ກິນປາຂະຍອງກໍບຸນອີ່ຫຼີເດ້ທຸກຄົນເອີຍ. ມີສິ່ງທີ່ຫຼາກຫຼາຍ ກິນໄດ້ເບິດທຸກສິ່ງທຸກຢ່າງເລີຍ. ປະມານຈັກນາທີຈຶ່ງສຸກ? 2 ນາທີ. ໂອ້ ສະແດງວ່າປານີ້ເຮົາກິນໄວເນາະ. ໂອ້ ເອົາ ຖ້າຢາກກິນອາຫານສຸກໄວຕ້ອງກິນປາຂະຍອງທຸກຄົນ. ເຂົ້າປ່າເຂົ້າດົງມັນສະບາຍເນາະ ການເດີນທາງ ເຮົາກໍດັງໄຟນິດດຽວກໍສຸກແລ້ວ ເຮົາກໍໄດ້ກິນເລີຍທຸກຄົນ. ສຸດຍອດເລີຍ ອັນນີ້ມັນກໍຊິສຸກເລີຍເດ້ພີ່ນ້ອງ. ເບິ່ງໜ້າຕາເປັນຈັ່ງໃດ? ເປັນແດງບໍ່? ສີແດງບໍ່? ສີດຳ. ໂອ້ ສີດຳເນາະ. ມັນມີສອງສີບໍ່? ບາງອັນກໍເປັນສີແດງ ອັນນີ້ເປັນສີດຳ. ເອົາ ຕອນນີ້ 1 ນາທີແລ້ວເດີທຸກຄົນ. ມາ 1 ນາທີແລ້ວ ນ້ອງວ່າຄືຊິສຸກແລ້ວ. ມາລໍຖ້ານຳກັນພີ່ນ້ອງ. ສຸກແລ້ວບໍ່? ບໍ່ໄດ້ໃສ່ຂີງ ບໍ່ໄດ້ໃສ່ຫົວສີໄຄເລີຍບໍ່? ໃສ່ບໍ່ໄດ້ບໍ່ ຫຼືວ່າຈັ່ງໃດ? ຮະ? ບໍ່ໄດ້. ໂອ້ ໃສ່ແຕ່ເກືອ ແປ້ງນົວ ຜັກບົ່ວ ແລ້ວກໍແລ້ວ ກິນໄປເລີຍ. ອັນນີ້ແມ່ນຂັ້ນຕອນສູດສາວລາວທຳເມນູປາຂະຍອງ. ພາສາໄທເອີ້ນຈັກປາອີ່ຫຍັງ ແຕ່ບ້ານຂ້ອຍເອີ້ນປາຂະຍອງໃນປະເທດລາວ ຜູ້ໃດເອີ້ນກໍປາຂະຍອງເດີທຸກຄົນ. ຕອນນີ້ນ້ອງກໍຊິຊີມລອງເບິ່ງເປັນຈັ່ງໃດ. ແຊບບໍ່? ແຊບ. ແຊບເນາະ. ເວລາເຮົາກິນນີ້ບໍ່ໄດ້ເຈັບທ້ອງບໍ່ ສາວສຸກ? ບໍ່ເຈັບທ້ອງເລີຍ ກິນແລ້ວຕຸ້ຍ ແມ່ນບໍ່? ຂ້ອຍລະຄິດເບິ່ງຄືເຈົ້າທ້ອງມານັ້ນ ເວລາເຮົາກິນໜ້າຈະເຈັບທ້ອງ ມັນບໍ່ໄດ້ເຈັບທຸກຄົນ. ອັນນີ້ເຂົາເຈົ້າກໍຊື້ໄວ້ ເຫັນບໍ່? ເຫັນບໍ່ພີ່ນ້ອງ ຕຸກລະ 20,000 ກີບ ເຂົາເຈົ້າກໍຊິຂາຍແດ່ ຊື້ແດ່. ອ້າວ ເບິ່ງນຳກັນ 2 ນາທີເຕັມ ເພິ່ນວ່າສຸກໄວ້ 2 ນາທີ ຕອນນີ້ສຸກແລ້ວ. ໂອ້ ສຸກອີ່ຫຼີເດ້ທຸກຄົນ. ນີ້ໜ້າຕາເປັນແບບນີ້ ຄັນມັນສຸກເນາະ. ແມ່ນ. ຄືໄຂ່ໄກ່ເວລາມັນສຸກ. ໂອ້ ກິນກັບຜັກກະໂດດ ຜັກກາດກໍໄດ້ເນາະ. ແມ່ນ. ກິນໄດ້ເບິດ. ໂອ້ ເວລາເຂົ້າປ່າເຂົ້າດົງນີ້ ເຮັດແຈ່ວນີ້ກໍໄດ້ທຸກຄົນ ເຫັນບໍ່? ມັນສະບາຍກວ່າ ອາຫານກໍສຸກໄວ. ອາຫານທີ່ຢູ່ໃນນ້ຳມີແຕ່ປາຂະຍອງສຸກໄວທີ່ສຸດເລີຍ. ເອົ້າ ເປັນຫຍັງສາວສຸກ ເວລາເຈົ້າຄົວສຸກແລ້ວ ເຈົ້າຊິໄປເອົາຫຍັງຕອນນີ້? ໄປເອົາ ຮະ? ໄປເອົາດອກໝາກຫຸ່ງ. ດອກໝາກຫຸ່ງ ເຈົ້າຊິເຮັດຫຍັງ? ກິນກັບປາຂະຍອງ. ກັບປາຂະຍອງ. ອໍ ຂ້ອຍໄດ້ຍິນໃນຊາວໝູ່ບ້ານວ່າ ກິນປາຂະຍອງນີ້ຕ້ອງມີໃບໝາກຫຸ່ງ ດອກໝາກຫຸ່ງ ມີໃບກະໂດນເນາະ. ແມ່ນ. ຜັກກະໂດນ ຕ້ອງກິນໄດ້ແຊບບໍ່? ແມ່ນ. ໂອ້ ຕອນນີ້ເຈົ້າຊິໄປຫາຢູ່ໃສ? ໄປ ຕາກິນບໍ່ໄດ້ຄະລຳ. ໂອ້ ໄປທຸກຄົນ ໄປເບິ່ງນຳກັນພີ່ນ້ອງ ວິຖີຊີວິດຊາວລາວເດີທຸກຄົນ. ເວລາກິນປາຂະຍອງນີ້ຕ້ອງມີໃບໝາກຫຸ່ງ ດອກໝາກຫຸ່ງ. ເອົາ ອັນນີ້ບໍ່? ຊິເອົາໄດ້ບໍ່? ເອົາແຕ່ດອກມັນເນາະ ຖ້າເອົາໃບມັນກະຊິແກ່ແລ້ວທຸກຄົນເອີຍ. ໂອ້ ອັນນີ້ເປັນສູດຂອງຊາວລາວກິນປາຂະຍອງທຸກຄົນ ຕ້ອງມີໃບໝາກຫຸ່ງໄປພ້ອມ ມີໃບຜັກກະໂດນໄປພ້ອມພີ່ນ້ອງ. ກໍບໍ່ແມ່ນທຳມະດາເດ້ທຸກຄົນ ຖ້າເຮົາບໍ່ເຄີຍກິນເພິ່ນວ່າຄະລຳ. ສູດຂອງເພິ່ນນີ້ສຸດຍອດຫຼາຍເລີຍທຸກຄົນ. ໝາກຫຸ່ງໃຜປູກນີ້ສາວສຸກ? ບໍ່ແມ່ນເຈົ້າລັກໝາກຫຸ່ງເຂົາເຈົ້າບໍ່? ຮະ? ເອົາຍາກຕິເນາະ. ເປັນຈັ່ງໃດ? ໄດ້ແລ້ວບໍ່? ໄດ້. ອໍ ໄດ້ສ່ຳນີ້ກໍໄດ້ກິນແລ້ວເນາະ. ແມ່ນ. ຖ້າບໍ່ໄດ້ໃບໂຕນີ້ສະແດງວ່າກິນບໍ່ໄດ້ເນາະ. ປາຂະຍອງບ້ານເຈົ້ານີ້ມັນຍາກອີ່ຫຼີເດ້ທຸກຄົນເດ້ ເພື່ອຈະໄດ້ກິນປາຂະຍອງ. ມີໃບໝາກຫຸ່ງ ມີໃບຫຍັງ ຜັກກະໂດນ ຜັກກະເດົາ. ເອົ້າ ເບິ່ງສູດຂອງນ້ອງມື້ນີ້ ຈັດໃຫ້ຕາມຄຳຂໍ FC ເວົ້າວ່າຢາກກິນປາຂະຍອງເດີທຸກຄົນ. ເຜົາກ່ອນ. ໂອ້ ເຜົາໃຫ້ມັນເປັນສີຫອມໆ ເວລາເຮົາກິນເນາະ ໃຫ້ມັນໄໝ້ກ່ອນທຸກຄົນເອີຍ. ເຮົາກິນດິບບໍ່ໄດ້ບໍ່? ເອົາ ອັນນີ້ຄືສູດຂອງເພິ່ນ. ຜັກຫຍັງນັ້ນນະ? ຜັກກະເດົາ. ໂອ້ ຜັກກະໂດນ. ອັນນີ້ນ້ອງກຽມໄວ້ທຸກຄົນ ເພາະວ່າຢາກກິນປາຂະຍອງຕ້ອງມີສອງປະເພດນີ້ທຸກຄົນ ກິນໄດ້ເດີ. ເອົາ ນ້ອງກະຊິເຜົາ ມັນຊິສຸກແລ້ວທຸກຄົນເອີຍ ມັນຊິໄໝ້ແລ້ວ. ອັນນີ້ຄືສູດຂອງສາວລາວເຮັດກິນປາຂະຫຍອງເດ້. ຍາກເນາະ ຂັ້ນຕອນເພື່ອຊິໄດ້ກິນປາຂະຫຍອງເຈົ້າເນາະ ມີຫຼາຍປະເພດ ມີຫຼາຍຢ່າງ. ໂອ້ ພໍດີແລ້ວສ່ຳນີ້ນະ ມັນໄໝ້ໂພດກໍບໍ່ແຊບ. ອີຫຍັງອີກອັນນີ້ນະ? ຂຽດນາ ຂຽດນາ. ໂອ້ ສະແດງວ່າເຈົ້ານີ້ຂະຫຍັນອີ່ຫຼີເນາະ ທັງຊ່ອນປາຂະຫຍອງ ທັງໄປຊ່ອນຂຽດ. ສະແດງວ່າເຈົ້າກັບມາຊ່ອນປາຂະຫຍອງ ຈະໄປຊ່ອນຂຽດອີກ. ໂອ້ ສຸດຍອດເດີທຸກຄົນ. ສາວສຸກ ວິຖີຊີວິດສາວສຸກຄົນນີ້ພີ່ນ້ອງ. ສົມພໍເພິ່ນວ່າໄປຊ່ອນປາຂະຫຍອງ ຄືນໜຶ່ງໄດ້ 100,000 ກີບ ຊ່ອນໄດ້ປະມານ 2 ຊົ່ວໂມງໄດ້ 100,000 ກີບ. ໂອເຄເລີຍທຸກຄົນ. ມີຫຍັງອີກນີ້ນະ? ມະເຂືອ. ເອົາ ໄປເບິ່ງພີ່ນ້ອງ ເບິ່ງສູດຂອງນ້ອງເຮັດກິນເດີທຸກຄົນ. ເອົາ ອັນນີ້ກໍຄືແບບນ້ອງສາວສຸກກະຊິຈັດໃຫ້ຕາມຄຳຂໍ FC ຈາກຝັ່ງໄທຢາກເບິ່ງ ທຳເມນູປາຂະຫຍອງແບບໃດ. ຕອນນີ້ນ້ອງກໍຈັດໃຫ້ມາລຽບຮ້ອຍເດີທຸກຄົນ. ນີ້ໜ້າຕາ ອັນນີ້ກໍຄືຂຽດນານ້ອງຊ່ອນມາແຕ່ຄືນນີ້. ອັນນີ້ຄືນາງຄິມ. ອັນນີ້ມີຜັກສະຫຼັດ ມີມະເຂືອ ມີດອກບັກຫຸ່ງ ແລ້ວກະຜັກກະເດົາ ຜັກກະໂດນໄປພ້ອມທຸກຄົນເລີຍ. ນີ້ລະພີ່ນ້ອງ ຖ້າຜູ້ໃດຢາກກິນ ຢາກຝີມືສາວສຸກກໍມາໄດ້ ມາຢ້ຽມຢາມໄດ້. ສູດຂອງເພິ່ນນີ້ແມ່ນທຳມະດາເດີທຸກຄົນ. ໜ້າຊິຍາກຫຼາຍເນາະ ເພື່ອຊິໄດ້ກິນປາຂະຫຍອງເຈົ້າເນາະ. ເປັນຈັ່ງໃດ ຄົບຊຸດເລີຍບໍ່ບັດນີ້? ມີແຕ່ແບບນີ້ບໍ່? ຄັນຖ້າບໍ່ມີແບບນີ້ກໍຄືກິນບໍ່ໄດ້ປາຂະຫຍອງ. ໂອ້ ນີ້ກໍທຸກຄົນ ຕ້ອງມີສູດແບບນີ້ເດີພີ່ນ້ອງເອີຍ ເພື່ອຈະກິນປາຂະຫຍອງ. ເຫັນບໍ່? ເອົາ ເອີ້ນ FC ນີ້ເດີ. ມາເດີ FC ທຸກຄົນ ມາກິນເຂົ້າກັບສາວສຸກເດີ. ກິນປາຂະຫຍອງກັບອາຫານຂຽດນາທຸກຄົນ. ນີ້ກໍມະເຂືອ ຫຍັງ? ໃບບັກຫຸ່ງ ດອກບັກຫຸ່ງ ດອກບັກຫຸ່ງ. ອໍ ຜັກກະໂດນ. ໂອ້ ມີຫຼາຍປະເພດເນາະ ມີຫຼາຍຢ່າງ. ເອົາ ເຈົ້າກິນລອງເບິ່ງ ຂ້ອຍບໍ່ເຄີຍກິນເດ້. ໃຫ້ FC ເບິ່ງນຳກັນທຸກຄົນເດ້. ອັນນີ້ບໍ່ແມ່ນນ້ອງສ້າງຄອນເທັນ ນ້ອງເວົ້າແທ້ທຸກຄົນ ເຫັນບໍ່? ຕ້ອງມີອັນນີ້ໄປພ້ອມ. ນີ້ ກິນນັ້ນ ນີ້ ນ້ອງໃສ່ໃບ ນ້ອງໃສ່ດອກບັກຫຸ່ງ. ນີ້ກິນແບບນີ້ ກິນແບບໃດ? ແບບນີ້. ໂອ້ ເອົາ ກິນໄດ້ບໍ່ພີ່ນ້ອງ ແບບນີ້? ເຂົ້າໄປເລີຍ. ແຊບບໍ່? ແຊບ. ໂອ້ ສາວສຸກມັກອີ່ຫຼີ. ໂອ້ ສຸດຍອດ ສຸດຍອດທຸກຄົນ. ຖ້າບໍ່ເຊື່ອກໍລອງກິນເບິ່ງເດີ ວ່າຊິແຊບ. ຄັນກິນແລ້ວກໍຕິດໃຈແນ່ນອນເນາະ. ແມ່ນ. ເອົາ ບອມຕາເອົາໂຕເຄັມໆກ່ອນ. ມັນແຊບຫຼາຍທຸກຄົນ ເບິ່ງນີ້ນ້ອງກິນນີ້ ກິນແທ້ກິນວ່າ. ແຊບ. ກິນລອງປາຂະຫຍອງ. ມາເດີ ຜູ້ໃດຢາກກິນປາຂະຫຍອງກັບສາວສຸກກໍມາໄດ້. ສູດ ຊິລອງເບິ່ງກ່ອນພີ່ນ້ອງ. ມາທຸກຄົນ ກິນນຳກັນທຸກຄົນເດີ. ນີ້ໃບບັກຫຸ່ງນີ້ ກິນແບບນີ້ນ້ອງວ່າແຊບຫຼາຍ. ດຽວຕາກໍຊິກິນລອງເບິ່ງພີ່ນ້ອງ. ກິນກັບປາຂະຫຍອງ. ມາພີ່ນ້ອງ ຈະຈວດນຳກັນ. ແຊບບໍ່? ສຸດຍອດ ແຊບຫຼາຍ. ເປັນຈັ່ງໃດ? ອີ່ມບໍ່ສາວສຸກ? ອີ່ມແລ້ວ. ແຊບເນາະ. ແຊບ. ຄັ້ງແລກເລີຍທີ່ໄດ້ກິນ. ເບິ່ງພີ່ນ້ອງ ຈົນຊິເບິດເດ້ທຸກຄົນເດ້ ອາຫານມັນແຊບຫຼາຍ. ເອົາໄວ້ເລີຍນ້ອງ. ນີ້ເພິ່ນກໍຊິທຳເມນູປາຂະຫຍອງທຸກຄົນເອີຍ ສຸດຍອດເລີຍພີ່ນ້ອງ. ຂະໜາດບໍ່ມີເຄື່ອງປຸງຫຼາຍໆ ກໍແຊບຫຼາຍເດ້ທຸກຄົນເອີຍ. ແບບເຮົາຢູ່ຕາມເຂດຊົນນະບົດ ກິນແບບບ້ານໆເລີຍທຸກຄົນ ກິນງ່າຍຢູ່ງ່າຍ. ເປັນຈັ່ງໃດມື້ນີ້ ອາກາດຮ້ອນເນາະ? ແມ່ນ. ເພາະວ່າມື້ນີ້ກໍຄືຄັ້ງແລກເລີຍທີ່ໄດ້ກິນຝີມືເຈົ້າທຳເມນູປາຂະຍອງເດ້ ເພາະວ່າ FC ຢາກເບິ່ງແຮງຫຼາຍເລີຍ ຢາກໄປເບິ່ງວິຖີຊີວິດຊາວລາວຊ້ອນປາຂະຍອງແດ່. ແຕ່ມື້ນີ້ກໍຄືບ່າວຕາກໍໄດ້ສຳຜັດໃຫ້ FC ໄດ້ຮັບຮູ້ນຳກັນພີ່ນ້ອງ. ເຮົາຂົ້ວເນາະ ສູດຂົ້ວເນາະ. ແມ່ນ. ແລ້ວກະສູດລາບແດ່ ມີຈັກສູດເຮົາເຮັດກິນປາຂະຍອງໄດ້? ສອງ. ມີສອງສູດ ລາບກັບຂົ້ວ ແລ້ວກະເຮັດປາແດກໄປພ້ອມ. ອໍ ມື້ນີ້ກະຂໍຂອບໃຈຫຼາຍໆເດີ ທີ່ຍໍພາເຂົ້າສູ່ອ້າຍກິນ ແລ້ວກະໄດ້ກິນປາຂະຍອງກະແຊບໆ ເຈົ້າທຳມື້ນີ້ ເບິດຄຳຊິເວົ້າເລີຍທຸກຄົນເອີຍ. ຖ້າຜູ້ໃດມາຢ້ຽມກໍຄືມາຊ່ວງນີ້ກໍຄືໄດ້ກິນປາຂະຍອງເນາະ ບ້ານເຈົ້າເນາະ. ຄັນມາຍາມເດືອນ 5 ເດືອນ 6 ບໍ່ມີແລ້ວ. ບໍ່ມີ. ສະແດງວ່າປາຂະຍອງອອກນີ້ລະດູໜ້າແລ້ງບໍ່ນ້ອງ? ແມ່ນ. ໂອ້ ຄັນໜ້າຝົນກໍບໍ່ມີ. ອໍ ຕອນແລງກໍຄືທາງຊາວບ້ານເຂົາເຈົ້າໄປຊ້ອນຕະຫຼອດເລີຍບໍ່? ໄປຊ້ອນຕະຫຼອດ. ສະແດງວ່າເຈົ້ານີ້ໄປຊ້ອນທຸກຄືນເລີຍ? ແມ່ນ. ອໍ ຄັນຊ້ອນກາງເວັນເປັນຈັ່ງໃດ ບໍ່ອອກບໍ່? ບໍ່ອອກ. ອໍ ສ່ວນຫຼາຍຕອນແລງ ຮອດເວລາ 10 ໂມງກາງຄືນ. ໂອ້ ທຸກຄົນ ຖ້າວ່າໃດຢາກຕາມຕິດວິຖີຊີວິດຊາວລາວ ນ້ອງສຸກ ບອກເລີຍວ່າເບິດຄຳຊິເວົ້າພີ່ນ້ອງ ສຸດຍອດຫຼາຍເດ້. ບ່າວຕາກໍຊິກັບບ້ານແດ່ພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈບ່າວຕາ ແລ້ວກໍສາວສຸກເຮັດຄລິບຕອນຕໍ່ໄປເນາະ. ແມ່ນ. ເປັນຈັ່ງໃດ ຊ່ອງເຈົ້າຍັງຄືເກົ່າບໍ່? ຮະ? ແມ່ນ. ຊື່ແນວໃດຊ່ອງເຈົ້າ? ນ້ອງສຸກສາວລາວພາມັງກອງ. ນ້ອງສຸກສາວລາວພາມັງກອງ ຝາກກົດຕິດຕາມແດ່ເດີທຸກຄົນ. ຖ້າວ່າໃດຢາກເບິ່ງວິທີນ້ອງຫາປາ ໄລ່ລ່າປາ ຫາປາຂະຍອງເກັ່ງ ກໍເຂົ້າໄປເບິ່ງໄດ້ເນາະ. ແມ່ນ. ໂຕພາສາໄທບໍ່? ແມ່ນ. ພາສາໄທ ຝາກເຂົ້າຕິດຕາມແດ່ເດີພີ່ນ້ອງ. ບ່າວຕາກໍຊິໄປລະ ໂອກາດໜ້າກໍມາຢ້ຽມມາຢາມກັນໃໝ່ເນາະ. ບາຍບາຍ FC ແດ່. ບາຍບາຍ. ບາຍບາຍ.